ຕື່ນມາເຊົ້ານີ້ລູກຊາຍຫຼ້າກໍອາລົມດີເນາະ. ຫຼັງຈາກທີ່ວ່າແມ່ອາບນ້ຳ ສາຫົວ ສີແຂ້ວ ປ່ຽນເຄື່ອງ ໄຖ່ເຄື່ອງໃຫ້ຮຽບຮ້ອຍແລ້ວ ແມ່ກໍມາຍົວະປ້ອນເຂົ້າ. ເພິ່ນກໍຫຼິ້ນລົດເພິ່ນໄປນຳ ແລ້ວກໍປ້ອນເຂົ້າໄປນຳ. ເພິ່ນວ່າເພິ່ນຫັ້ນມີລົດຫຼາຍຄັນວ່າຊັ້ນ ເອົາມາລຽງກັນເໝິດທຸກຄັນວ່າຊັ້ນເດ. ແລ້ວກໍນອນແຍງ ນັ່ງແຍງເບິ່ງປະມານນີ້ລະເນາະ. ອາຫານເຊົ້າຂອງມື້ນີ້ກໍຊຸບເຫັດຄຣີມເນາະ. ປົກກະຕິແລ້ວດ້ານນະນອນເດິກ 2-3 ໂມງ ຄືທຸກຄົນຮູ້ເນາະ ເຮັດອໍເດີເຮັດຫຍັງເອື້ອຍອ້າຍເພິ່ນສັ່ງເນາະ ເພິ່ນເອັນດູແຫຼະເນາະ. ແລ້ວຫຼັງຈາກນັ້ນກໍລຸກ 6 ໂມງເຄິ່ງ ມາເຮັດອາຫານໃຫ້ລູກໆໄປໂຮງຮ່ຳໂຮງຮຽນ ສົ່ງລູກຂຶ້ນລົດບັສເນາະ. ລົດບັສເຂົາເຈົ້າກໍມາຮັບຢູ່ໜ້າບ້ານນີ້ແຫຼະທຸກຄົນເນາະ. ແຕ່ວ່າເຮົາ ດ້ວຍຄວາມທີ່ວ່າເຮົາເປັນແມ່ເນາະ ແລ້ວກໍລູກເຮົາເປັນຜູ້ຍິງ ເຮົາກໍອົດເປັນຫ່ວງບໍ່ໄດ້ຫັ້ນນະ. ນອນກໍນອນບໍ່ຫຼັບເນາະ. ຮອດໂມງຕ້ອງໄດ້ແບບ 6 ໂມງເຄິ່ງຊີ້ນະ ຕ້ອງແບບລຸກມາສົ່ງລູກໂລດຫັ້ນນະ. ໄດ້ຍິນສຽງລູກໄຂປະຕູເຂົ້າໄປນີ້ກໍນອນບໍ່ຫຼັບໂລດ ຊິໃຫ້ມານອນດັກນອນແຊ່ຢູ່ບ່ອນຫັ້ນນະ ບໍ່ໄດ້ເນາະ. ຕ້ອງໄດ້ລຸກສົ່ງເຂົາເຈົ້າ ຈົນເຂົາເຈົ້າຂຶ້ນລົດບັສໄປ. ເຮົາກໍມີແຮງໄປເນາະ. ສອງສາວກໍຈະຂຶ້ນລົດບັສ 7 ໂມງປາຍປະມານນີ້ເນາະ. ແລ້ວຄົນສາວທີສາມ ຄົນສຸດທ້າຍກໍຂຶ້ນອັນ 8 ໂມງປາຍປະມານຊີ້ເນາະ. ກໍຖືວ່າມື້ນັ້ນກໍຈົບໜ້າທີ່ໄປໜ້ອຍໜຶ່ງເນາະ. ກໍມີແຕ່ຖ້າອົງຊາຍນ້ອຍຫັ້ນຕື່ນປະມານ 10 ໂມງ 10 ໂມງເຄິ່ງ ບາງມື້ກໍ 11 ໂມງຈັ່ງຊີ້ເນາະ. ຜູ້ທີສີ່ຫັ້ນເນາະ. ຫຼັງຈາກເພິ່ນຕື່ນແລ້ວກໍມາອາບນ້ຳ ສາຫົວ ສີແຂ້ວ ອັນນັ້ນອັນນີ້. ໂອ້ຍ ກວ່າຊິຈັບປູສະດົງກໍບໍ່ແມ່ນຂອງຂ້ອຍເດີ ຜູ້ດຽວຫັ້ນກໍໄດ້. ຖ່າຍຂອກຖ່າຍເຄື່ອງ ປ້ອນເຂົ້າປ້ອນນ້ຳ ໂຊຊີລໍ ປ້ອນອັນຫັ້ນອັນນີ້ ຕາມອາລົມ. ບາງມື້ອາລົມດີກໍກິນເອງ ກິນໝ້ອມໆໆ, ບາງມື້ອາລົມບໍ່ດີກໍອົມກະແຊກັນຫຍັງເນາະ. ສ່ວນຊິໄດ້ໄປວຽກໃໝ່ແຕ່ລະມື້ແຕ່ລະເດ ບໍ່ໄດ້ຊະໄດ້ງ່າຍໃດ໋ທຸກຄົນ. ເນາະ ແຕ່ຈັ່ງໃດໄດ້ເນາະ ເກີດເປັນມະນຸດແມ່ ອາຊີບນີ້ຄືເຊົາເປັນບໍ່ໄດ້ ເລີກເປັນບໍ່ໄດ້. ເນາະ ປະມານນີ້ລະຈ້ະ ຄືທຸກຄົນຮູ້ກັນເນາະ. ສ່ວນຊິໄດ້ອອກໄປວຽກອັນອື່ນຫັ້ນນະ ດ້ານະ ເນາະ. ແຕ່ກະມື້ນີ້ກະມີສົ່ງສອງກ່ອງເນາະ ໃຫ້ກັບລູກຄ້າສອງລັດເນາະ ທັງລັດເທັກຊັສ ແລ້ວກະແຄລິຟໍເນຍເນາະ ປະມານນີ້ເນາະ. ບາງ ດ້າຈະສົ່ງເຄື່ອງແບບທຸກມື້ເລີຍໄດ໋ ປະມານວ່າຈັນເຖິງພະຫັດຊັ້ນໄປ ຈະບໍ່ສົ່ງສຸກເສົາອາທິດ ເພາະວ່າຢ້ານມັນຄ້າງຫັ້ນນະເນາະ. ບາງລັດອັນສອງມື້ຮອດຊີ້ກະຈະສົ່ງ, ບາງລັດຄັນສາມມື້ຮອດນີ້ ດ້າຈະບໍ່ສົ່ງວັນອື່ນໆເລີຍ ນອກຈາກວັນຈັນຄານສອງມື້ເທົ່ານັ້ນຫັ້ນນະ ປະມານນີ້ເນາະ. ເພື່ອບໍ່ໃຫ້ມັນແບບມາໂຮມກັນຫຼາຍຢູ່ວັນຈັນເນາະ. ທຸກໆຈັນນັ້ນແຫຼະ ປ້າ ດ້ານະຈົນອ່ອນຈົນເພຍເນາະ, ອໍເດີຫຼາຍ 30 ປາຍ 40 ກວ່າກ່ອງເນາະ. ອັນນີ້ກໍຕ້ອງກາບງາມໆ ຂອບມົກຂອບໃຈເອື້ອຍອ້າຍ FC ທີ່ຊັບພອດຝີມືຄົນລາວນຳກັນ ຊັບພອດອາຫານລາວເນາະ. ຄະແນນວ່າແບບເຮັດຫຍັງຂາຍຫຍັງຂາຍ ເພິ່ນກໍສົ່ງເສີມຊັບພອດກັນເນາະ. ນອກຈາກພວກເອື້ອຍອ້າຍຄົນລາວເຮົາແລ້ວ ຍັງມີພວກເອື້ອຍອ້າຍຄົນໄທ ຄົນອີສານບ້ານເຮົາ. ໂອ້ຍ ອັນນັ້ນກໍແຮງຫຼາຍເນາະ, ເພິ່ນສັ່ງຊື້ບີຊື້ເພຍ ຊື້ເຄື່ອງໃນລວມອີ່ຫຍັງປະມານນີ້ເນາະ. ແລ້ວກະພວກເອື້ອຍອ້າຍຄົນມົ້ງເນາະ ທາງມິນນີໂຊຕາ ແລ້ວກະມີເທນເນຊີແດ່ອີ່ຫຍັງ ແລ້ວກະແຄລິຟໍເນຍ ແຖບຟຣິສໂນອີ່ຫຍັງຊີ້ຫັ້ນນະ. ກະຄ່ອນຂ້າງຫຼາຍເລີຍເນາະ ທີ່ວ່າໂທເຂົ້າມາສັ່ງ ທັກເຂົ້າມາສັ່ງອີ່ຫຍັງ ດ້າກໍຕ້ອງກາບງາມໆ ຂອບໃຈພວກເອື້ອຍອ້າຍຫຼາຍໆເນາະ. ຖ້າບໍ່ມີພວກເອື້ອຍອ້າຍທີ່ວ່າຄອຍຊັບພອດສະໜັບສະໜູນ ດ້າບອກຕາມຕົງເດີ ດ້ານະບໍ່ໄດ້ເຮັດວຽກ ເອົາລູກນ້ອຍຢູ່ບ້ານ ກໍຄືຊິບໍ່ມີເງິນຊື້ນົມຊື້ແພມເພີດໃຫ້ລູກໆເນາະ ປະມານນີ້. ແລ້ວກະດ້າຍັງມີລູກສາວສາມຄົນເນາະ. ບຶດລະເຄື່ອງສຳອາງ ບຶດລະອັນໜຶ່ງ ບຶດລະອັນ ເວົ້າລະຂໍໂທດ ບຶດລະຜ້າອະນາໄມ ບຶດສະລິບ ບຶດເສື້ອຊ້ອນ ປະມານຊີ້ນະ. ດ້າກໍຄືຊິບໍ່ມີເງິນຊື້ພວກນີ້ໃຫ້ລູກເນາະ ເພາະວ່າຄືເຮົາຮູ້ແຫຼະທຸກຄົນ ຢູ່ອາເມລິກາ ມີແຕ່ຜົວຄົນດຽວເຮັດວຽກກໍໄດ້ແຕ່ຄ່າບ້ານ ຄ່າລົດ ຄ່າໂຟນ ຄ່າອິນຊູຣັນ ຄ່າຫັ້ນຄ່ານີ້ ຊິເກັບຊິທ້ອນກໍຢາກຍາກໜ້ອຍໜຶ່ງເນາະ. ກໍຄືຮູ້ແຫຼະ ດຽວນີ້ກໍອີ່ຫຍັງກໍແພງແດ່ເນາະ ເຮົາກໍບໍ່ວ່າກັນເນາະ. ດ້າກໍຍັງໄງໂຊກດີ ແລ້ວກະມີບຸນທີ່ວ່າພວກເອື້ອຍອ້າຍຄອຍຊັບພອດເນາະ ແລ້ວກະບອກກັນຕໍ່ໆໆ ຊື້ຊ່ອຍຊັບພອດ ໂອ້ ທຸກອາທິດເລີຍເນາະ. ດ້ານີ້ຄືແບບ ຄືດີໃຈຫັ້ນນະ ເຖິງວ່າຈະນອນ 2 ໂມງ 3 ໂມງ ແຕ່ມັນກະພູມໃຈຫັ້ນນະ ເວລາທີ່ແບບວ່າເຫັນເງິນແລ້ວຫັ້ນນະເນາະ. ນີ້ແຫຼະເນາະ ໂຕນີ້ແຫຼະເນາະ ທີ່ເຮັດໃຫ້ດ້າບໍ່ໄດ້ໄປເຮັດວຽກເຮັດງານກັບໝູ່ນະ. ສາມສາວໃຫຍ່ປຶບແລ້ວ ໂອ້ຍ ຊິໄດ້ໄປເຮັດວຽກເຮັດງານກັບໝູ່ ແລ້ວກະຊິໃຫ້ເຮັດແບບລະດັບພາສາອັງກິດເຮົາມັນດີຂຶ້ນ ມັນຫຍັງໄດ້ເວົ້າໄດ້ລົມອີ່ຫຍັງກັບໝູ່ຫຼາຍຊີ້ນະ. ພາດໝໍນ້ອຍມາ ເທວະດາກະສົ່ງໝໍນ້ອຍມາໃຫ້ອີກ. ເອົ້າ ກະເລີຍວ່າບໍ່ໄດ້ໄປລາໄປການກັບໝູ່ເລີຍເນາະ ຫຼືວ່າແບບພົມລິຂິດ ຟ້າລິຂິດໃຫ້ເຮົາຕ້ອງມາເປັນແມ່ຄ້າອອນລາຍອາຫານລາວແບບນີ້ບໍເນາະ. ແຕ່ຈັ່ງໃດກໍຕາມນະ ເຮົາກໍແບບເຊື້ອສາຍລູກແມ່ຄ້າຊາວຄ້າຂາຍຢູ່ແລ້ວເນາະ ກະດີໃຈແລ້ວກໍພູມໃຈ ເພາະວ່າເຮົາຄ້າຂາຍສຸດຈະລິດ ແລະທີ່ສຳຄັນເຮັດອາຫານລາວເຮົາເນາະ ໃຫ້ຄົນລາວເຮົາທີ່ວ່າຢູ່ຕ່າງແດນໄດ້ກິນ. ອັນນັ້ນກໍເປັນອີກອັນໜຶ່ງທີ່ແບບເຮັດແລ້ວພູມໃຈ ເຮັດແລ້ວມີຄວາມສຸກຫັ້ນນະທຸກຄົນເນາະ. ອີ່ຫຍັງກໍຕາມທີ່ວ່າເຮົາເຮັດແລ້ວເຮົາມັກເນາະ ແລ້ວກໍມັນຈະເຮັດໃຫ້ມີຄວາມສຸກຫັ້ນນະ ເຮັດໄດ້ເລື້ອຍໆ ເຮັດໄປໄດ້ເລື້ອຍໆເນາະທຸກຄົນ. ກໍຈະປະມານນັ້ນ ສຳລັບຄົນມັກເຮັດອາຫານຄືດ້າ ດ້ານີ້ມັກເຮັດອາຫານ ເຮັດຂະໜົມ ຄືເປັນຊີວິດຈິດໃຈເລີຍແຫຼະເນາະ. ບ້ານອື່ນຫັ້ນນະ ເປັນຈັ່ງໃດດາບໍ່ຮູ້ ແຕ່ສຳລັບດາແລ້ວເນາະ ຊິມີວຽກຄາວຽກຫຍັງກໍຕາມ ຕ້ອງປະວຽກປະງານມາແຕ່ງຢູ່ຄົວກິນໄວ້ຖ້າຜົວ ທຸກແລງເລີຍດານະ. 20 ປາຍປີທີ່ວ່າຄົບກັນມາ ຢູ່ກັນມາ ດາກໍຈະເຮັດຈັ່ງຊີ້ຕະຫຼອດ ບໍ່ເຄີຍຂາດໃດ. ຄືຜົວເລີກວຽກມາປຶບນີ້ ໃຫ້ໄດ້ລ້າງມື ແລ້ວກໍນັ່ງກິນເຂົ້າເລີຍ ປະມານນີ້ນະ. ຕ້ອງໄດ້ກຽມອາຫານອີ່ຫຍັງ ດາກໍຈະເປັນຄົນປະມານນີ້ ແລ້ວກໍປ່ຽນເຮັດອາຫານໂນ່ນນີ້ນັ້ນໃຫ້ຜົວກິນ ປະມານນີ້ນະ. ດາກໍບໍ່ຮູ້ວ່າບ້ານອື່ນເຮັດຈັ່ງໃດເນາະ ແຕ່ສຳລັບດານະ 23 24 ປີແລ້ວ ດາເຮັດຈັ່ງຊີ້ຕະຫຼອດ ບໍ່ເຄີຍຂາດໃດທຸກຄົນ.